ສະບາຍດີ ສະບາຍດີ. ມື້ນີ້ແມ່ແກ້ວຊິມານຳສະເໜີເຫັດຫວາຍຊຽງຂວາງເນາະ. ເຂົາເຈົ້າວ່າເປັນເຫັດອາຍຸວັດທະນະເນາະ, ຜູ້ໃດກິນແລ້ວກະຊິມີສຸຂະພາບແຂງແຮງ. ສ່ວນຫຼາຍແມ່ນເຂົາເຈົ້າ ຍີ່ປຸ່ນເນາະ, ເຂົາເຈົ້າມາຊື້ເອົາຢູ່ເມືອງລາວພີ້ເດ້. ມີຫຼາຍແລ້ວແມ່ນຢູ່ແຖວຊຽງຂວາງຈັ່ງມີເນາະ. ຍາມນີ້ເຫັດຫຍັງກະມີ ບໍ່ອຶດແຕ່ເຫັດກິນເນາະ. ອັນນີ້ແມ່ນເຫັດຫວາຍ ເອົາມາປີ້ງເນາະ, ປີ້ງນີ້ ໃຫ້ມັນສຳລານໜ້ອຍໜຶ່ງເນາະ, ສຳລານໜ້ອຍໜຶ່ງແລ້ວເອົາມາກິນ. ຊິກິນກັບ ຈ້ຳກັບນ້ຳສະອິ້ວກະໄດ້ເນາະ. ລັກສະນະເຫັດມັນຊິເປັນຈັ່ງຊີ້ແຫຼະ. ເຮົາຊິເອົາໄປຕົ້ມເຂົ້າປຽກກະໄດ້ເນາະ, ຕົ້ມເຂົ້າປຽກກິນທີ່ບໍ່ໃສ່ ໂດຍ ແມ່ແກ້ວຊິມາກິນໃຫ້ເບິ່ງເນາະ. ແຕ່ວ່າອັນນີ້ກະຂຶ້ນກັບຜູ້ມັກເນາະ, ຜູ້ມັກກະຊິວ່າແຊບ ແຕ່ວ່າຜູ້ບໍ່ມັກກະຊິວ່າຊິມີກິ່ນໜ້ອຍໜຶ່ງເນາະ. ໂດຍ ບາງຄົນກະມັກກິນ ບາງຄົນກະບໍ່ມັກກິນເນາະ. ຖ້າຜູ້ໃດກິນໄດ້ກະດີ ເຫັດນີ້ນະ. ເຂົາເຈົ້າເຫັດແຫ້ງຢູ່ຊຽງຂວາງເລີຍເນາະ, ເຫັດແຫ້ງສົ່ງອອກໄປຂາຍຍີ່ປຸ່ນນີ້ຊິແພງເນາະ, ກິໂລໜຶ່ງປະມານລ້ານ ຫຼືວ່າ 2 ລ້ານກີບພຸ້ນແຫຼະ. ໂດຍ ແຕ່ວ່າເຮົາກະໃຫ້ລະວັງເນາະ ວ່າເຫັດນີ້ມັນເກີດຢູ່ໃນປ່າແປກ, ມັນເກີດຢູ່ໃນປ່າແປກເນາະ, ມັນຊິເກີດຢູ່ໃນປ່າແປກຫັ້ນແຫຼະ. ໂດຍ ໄທຊຽງຂວາງ ພວກທີ່ເຄີຍກິນກະຊິຮູ້ຈັກດີເນາະ, ຄືແມ່ດອງແມ່ແກ້ວກະຊິຮູ້ຈັກດີ ເພາະວ່າເພິ່ນເຄີຍຢູ່ຊຽງຂວາງຕັ້ງເປັນ 20 30 ປີເນາະ. ແມ່ແກ້ວກະບໍ່ເຄີຍກິນດຸເນາະ, ແຕ່ວ່າມື້ນີ້ເພິ່ນເອົາມາໃຫ້ກິນ, ເພິ່ນວ່າ ກິນໄດ້ແມ່ແກ້ວ ເພິ່ນວ່າ ແຊບໄດ໋ ມັນມີວິຕາມິນຫຼາຍໄດ໋ ກິນດີໄດ໋ ຊັ້ນ. ແມ່ແກ້ວກະເລີຍວ່າ ໄດ້ກິນ ກະມັກຢູ່ເນາະ. ແມ່ແກ້ວກະມັກຢູ່ ແຕ່ວ່າໃຫ້ມັກແທ້ໆຫັ້ນກະບໍ່ມັກປານໃດ, ແຕ່ວ່າກະຊິອົດກິນເນາະ. ເຮົາກະຈ້ຳຊອດກະໄດ້ ຈ້ຳສະອິ້ວກະໄດ້ເນາະ. ໂດຍ ອົດກິນເນາະ, ອັນໃດທີ່ວ່າມັນເປັນຢາ ແລ້ວກະເຮັດໃຫ້ ແມ່ນຫຍັງເພິ່ນວ່າ ຢາອາຍຸວັດທະນະບໍ? ໂດຍ ກະແຊບ. ຜູ້ໃດບໍ່ເຄີຍກິນກະເມັ້ນມາ, ຜູ້ໃດເຄີຍກິນກະເມັ້ນມາເດີ. ແຕ່ກີ້ແມ່ແກ້ວໄປເຮັດເດີ່ນກິລາຢູ່ຊຽງຂວາງເນາະ, ບໍ່ເຄີຍເຮັດກິນ, ຊື້ມາແລ້ວກະ ເຂົາວ່າມັນຖືກເນາະ, ຊື້ມາແລ້ວກະບໍ່ຮູ້ຈັກເລືອກເຫັດຫັ້ນນະ. ທາງໃນທາງນີ້ມັນຊິເປັນແມງເປັນໜອນເບິດເນາະ, ເພາະວ່າເຮົາບໍ່ຊ່າງເລືອກ, ເຮົາຮູ້ວ່າເປັນເຫັດແລ້ວເຮົາຊື້ຫັ້ນນະ, ກະເລີຍວ່າຊື້ບໍ່ເປັນເນາະ. ຜູ້ຊື້ເປັນນີ້ຊິວ່າ ມັນກະຊິດີໝົດເນາະ, ມັນກະຊິບໍ່ເປັນໜອນເປັນຫຍັງ, ທາງໃນມັນກະຊິດີໝົດແບບນີ້ແຫຼະເດ້. ເວລາຈີກຄືຊິຄືຊີ້ນເນື້ອນີ້ແຫຼະເນາະເດ້. ມັນຊິເປັນແບບນີ້ແຫຼະ ແຊບເນາະ. ໂອເຄ ກະຊິມີແຕ່ເທົ່ານີ້ເນາະ, ແມ່ແກ້ວກະຊິນຳສະເໜີນ້ອຍໆໜຶ່ງ. ຜູ້ໃດຢາກຮູ້ຂໍ້ມູນກະຖາມໄທຊຽງຂວາງເນາະ, ໄທຊຽງຂວາງມັນຊິຮູ້ດີ. ແລ້ວກະແມ່ດອງແມ່ແກ້ວເນາະ ຮູ້ດີ. ມື້ສວຍເພິ່ນມາ ພາອາມິລາມາຫຼິ້ນກັບແມ່ເຖົ້າ ກະເລີຍເພິ່ນເອົາມາໃຫ້, ເພິ່ນວ່າ ເຮົາຕົ້ມເຂົ້າປຽກໃຫ້ແມ່ເຖົ້າກິນເນາະ ຊິດີ. ເພິ່ນວ່າບໍ່ຕ້ອງໃສ່ຊີ້ນໃສ່ຫຍັງແຫຼະ ໃສ່ອັນນີ້ແຫຼະ. ໂອເຄ ຂອບໃຈຫຼາຍໆເດີທີ່ຕິດຕາມ. ມື້ໜ້າພົບກັນໃໝ່. ມື້ອື່ນນີ້ກະບໍ່ໄດ້ສອນເທື່ອເນາະ, ສອນຫຍິບສິ້ນຟຣີນະ ເພາະວ່າຍັງຫຍຸ້ງໆກັບແມ່ເຖົ້າ, ແມ່ເຖົ້າກະຍັງລຸກຍ່າງເອງບໍ່ໄດ້ເທື່ອເນາະ, ຍັງງົມແມ່ເຖົ້າຢູ່. ກະເອົາເປັນອາທິດໜ້າເດີ, ຜູ້ໃດຢາກຮຽນກະອາທິດໜ້າເນາະ. ໂດຍ ໂອເຄ ບາຍບາຍ.